ມາ ມື້ນີ້ເຮົາຈະພາໄປຊົມສະຖານທີ່ສຳຄັນຂອງພະພຸດທະອົງຊົງປະລິນິບພານເນາະ. ອັນນີ້ແມ່ນພາບບັນຍາກາດຂອງຊາວພຸດທັງຫຼາຍ ຈະເປັນຊາວເນປານ, ຊາວອິນເດຍ ແລະກະພີ່ນ້ອງຊາວຮິນດູເຮົາທັງຫຼາຍ ທີ່ໄດ້ໄປກາບໄຫວ້ສັກກາລະບູຊາ. ອັນນີ້ແມ່ນພາບບັນຍາກາດຂອງເມືອງກຸສິນາລາມ ຫຼືວ່າສະຖານທີ່ຂອງພະພຸດທະອົງຊົງປະລິນິບພານເນາະ. ກະມີຄະນະສົງພະໝູ່ໃຫຍ່ເນາະ ທີ່ໃນຄະນະຈາລິກທຳຕາມຮອຍພະບາດພະສາສະດາ ໄທ, ອິນເດຍ, ເນປານເນາະ ໄປ ແລ້ວກະມີປະເທດລາວເຂົ້າຮ່ວມນຳເນາະ. ນີ້ແມ່ນເຮົາໄດ້ພາກັນມາກາບໄຫວ້ສັກກາລະບູຊາ ລະນຶກເຫັນຄຸນຂອງພະພຸດທະອົງ, ມາເບິ່ງສະຖານທີ່ຂອງພະພຸດທະເຈົ້າປະລິນິບພານ ຫຼືວ່າສະຖານທີ່ຂອງພະອົງໄດ້ວາງທາດຂັນຫ້າ ແລ້ວກະທາດສີ່ ດິນ ນ້ຳ ລົມ ໄຟເນາະ. ພະອົງໄດ້ນອນເປັນຄັ້ງສຸດທ້າຍ ແລ້ວກະບໍ່ລຸກຂຶ້ນມາອີກເນາະ, ກະນອນເປັນຄັ້ງສຸດທ້າຍ. ກະຊາດນີ້ກະເປັນຊາດສຸດທ້າຍຂອງພະອົງ, ເພິ່ນໄດ້ປະລິນິບພານໄປແລ້ວເນາະ. ອັນນີ້ເຮົາຄົນລາວຊາວພຸດ ຫຼືວ່າຊາວພຸດທົ່ວໂລກ ໄດ້ມາເຂົ້າເຝົ້າ ມາເບິ່ງສະຖານທີ່ຂອງສຳຄັນ. ນີ້ກໍເປັນອົງຈຳລອງຂອງພະພຸດທະອົງນະ, ກະມີອາຍຸເກົ່າແກ່ມາ 2000 ກວ່າປີລະ, ກະຖືວ່າ 2569 ປີແລ້ວເນາະ, ກະຖືວ່າມີອາຍຸເກົ່າແກ່ເນາະ, ໄດ້ມາລະນຶກເຫັນຄຸນຂອງພະອົງ ທີ່ສະຖານທີ່ສຳຄັນເນາະ. ອັນນີ້ແມ່ນສະຖານທີ່ຂອງພະພຸດທະອົງຊົງປະລິນິບພານເນາະ, ວາງທາດຂັນ. ເພາະວ່າເຮົາໄດ້ມາ ແລ້ວກະໄດ້ມາລະນຶກເຫັນຄຸນຂອງພະພຸດທະອົງ ວ່າ ໂອ້ ພະອົງໄດ້ຈາກໄປແລ້ວນີ້ເນາະ, ເປັນສະຖານທີ່ຂອງພະອົງ. ນີ້ກໍເປັນອີກສະຖານທີ່ໜຶ່ງຂອງຢູ່ເຂດເມືອງກຸສິນາລາມເນາະ. ນີ້ກໍເປັນສະຖານທີ່ວັດແປະເມືອງກຸສິນາລາມຫັ້ນລະ, ເປັນສະຖານທີ່ສຳຄັນ, ສະຖານທີ່ສຳຄັນ. ພະອົງນີ້ກໍມີປະມານອາຍຸເກົ່າແກ່ກໍ 2569 ກວ່າປີ, ກໍຖືວ່າສະໄໝ ຄົນລະສະໄໝປາລະພຸ້ນລະ, ກໍມີອາຍຸເກົ່າແກ່ຫຼາຍເຕີບເນາະ. ນີ້ແມ່ນພາບພະສົງເຮົາໄດ້ມາກາບໄຫວ້ສັກກາລະບູຊາ, ໄດ້ມາສະແຫວງບຸນ, ໄດ້ມາລະນຶກເຫັນຄຸນຂອງພະອົງເນາະ ໄປ. ຈາກນັ້ນແລ້ວເຮົາກໍໄດ້ກັບເຂົ້າມາອີກ, ມາຊົມ ມາພາວະນາ, ເປັນການຈະເລີນກຸສົນ ລະນຶກເຫັນຄຸນຂອງພະອົງ. ບໍ່ມີຫຍັງທີ່ເປັນທີ່ເພິ່ງ ທີ່ເປັນທີ່ລະລຶກທາງຈິດທາງໃຈ, ກໍລະນຶກເຫັນຄຸນຂອງພະພຸດ ພະທຳ ພະສົງນີ້ລະ, ນຶກເຫັນຄຸນງາມຄວາມດີຂອງພະອົງ. ພະອົງເພິ່ນກໍໄດ້ສ້າງບຳເພັນບາລະມີມານີ້ກໍຫຼາຍພົບຫຼາຍຊາດແລ້ວເນາະ. ອັນນີ້ກໍເນາະ ເຮົາໄດ້ມາກາບໄຫວ້ ລະນຶກເຫັນຄຸນຂອງເພິ່ນນະ. ພະສົງຂອງເຮົາກະໄດ້ຈາລິກໄປສະຖານທີ່ຕ່າງໆ ຂອງສຳຄັນໆເນາະ. ອັນນີ້ກະແມ່ນຍ່າງໄປສັງເວຊີຊີ ຫຼືວ່າລຸມພິນີວັນເນາະ, ບ່ອນສະຖານທີ່ຂອງພະພຸດທະອົງຊົງປະສູດຄັ້ງແລກຂອງໂລກເນາະ. ອັນນີ້ກະແມ່ນຍ່າງໄປ ຍ່າງອ້ອມສີ່ສັງເວ ເປັນສະຖານທີ່ຂອງສຳຄັນຂອງພະພຸດທະອົງ. ແລະຈາກນັ້ນແລ້ວກໍໄດ້ມາພັກຜ່ອນຢູ່ຕາມຮົ່ມໄມ້ຮົ່ມຕອກຂອງພີ່ນ້ອງຊາວອິນເດຍ ທີ່ເຂົາກໍໃຫ້ເຮົາເຂົ້າໄປພັກ ຂັບຕ້ອນຮັບສູ່ ໄດ້ໄປພັກຜ່ອນເພິ່ງພາອາໄສເນາະ. ອັນນີ້ກໍແມ່ນພາບບັນຍາກາດຂອງຕອນເຊົ້າ ຕອນທີ່ອອກຈາລິກ ກໍຈະໄດ້ພັກຕາມໂຮງຮຽນ ພີ່ນ້ອງຊາວຮິນດູ, ພັກຕາມໂຮງຮຽນໂຮງຫຍັງໄປເນາະ, ພັກຕາມໂຮງຮຽນ ໄດ້ມາພັກຢູ່ນີ້. ຫຼັງຈາກນັ້ນແລ້ວກໍຊິໄດ້ສັນເຂົ້າສັນນ້ຳແລ້ວ ກໍຊິໄດ້ອອກເດີນທາງເນາະ. ອັນນີ້ກໍແມ່ນພາບບັນຍາກາດ ອັນເກັບສະຖານທີ່ ເກັບເຄື່ອງ ເກັບເຂົ້າເກັບຂອງ ຈະໄດ້ອອກຈາລິກໄປຕາມທີ່ສະຖານທີ່ຕ່າງໆ ທັງສີ່ສັງເວເນາະ. ອັນນີ້ກໍພີ່ນ້ອງຊາວອິນເດຍ ຫຼືວ່າເດັກນ້ອຍຄົນອິນເດຍ ເຂົາມາເບິ່ງ ເຂົາກໍບໍ່ເຄີຍເຫັນເນາະ ວ່າພະເຮົາມາຫຍັງ ມາຈາລິກທຸດົງໄປ. ວ່າມານີ້ກໍໃຊ້ເວລາຢູ່ປະມານ 55 ກວ່າວັນເນາະ, ມັນຢູ່ອິນເດຍ 55 ກວ່າວັນ 55 ກວ່າວັນ.